ຮຽບຮ້ອຍແລ້ວເນາະ, ໜ້າຕາກໍຈະອອກມາປະມານນີ້ແຫຼະເນາະ. ເຂົ້າມັນໄກ່ທີ່ແຊບນະ ຈະແນະນຳເນາະ. ມື້ນີ້ກໍໄດ້ເຂົ້າມັນໄກ່ເນາະ ກິນແລງນີ້ກັນ. ອັນນີ້ກໍຈະເປັນໜ້າຕາປະມານນີ້ເນາະ, ຈານໃຫຍ່ແບບຈານພິເສດເລີຍ, ມັກກິນເປັນພິເສດເລີຍເນາະເມນູນີ້, ເຮັດກິນເອງເນາະ. ແລ້ວຈະເອົາສູດເນາະ ຫຼືເອົາຄລິບທີ່ວ່າເລີ່ມຕົ້ນຈາກເຮົາເຮັດເນາະ ຕົ້ມໄກ່ ແລ້ວກະມາຂົ້ວເຂົ້າໃສ່ເຄື່ອງເທດນີ້ນະ, ອາດຈະມາຫຸງເຂົ້າ ແລ້ວອອກມາເປັນໜ້າຕາແບບນີ້ເນາະ. ມາກິນໄປນຳກັນພີ່ນ້ອງ, ມາເດີ ມາ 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 ມາກິນນຳກັນ ແຊບໆເນາະ. ລູກໂດດ ລູກໂດດ ທີເດັດຄືລູກໂດດ. ແຈ່ວເຂົ້າມັນໄກ່ເນາະ ຕ້ອງຈັ່ງຊີ້ເນາະ ແຊບເນາະ. ຊີ້ເລີຍ ເຕົ້າຫູ້ ເປັນແມ່ນ ພວກກ້ຽວ ພວກຫຍັງກໍ ຖົ່ວເນົ່າ ແມ່ນຫຍັງເນາະ ປະສົມເຂົ້າກັນ ແຊບ. ນ້ຳຊຸບກໍຄືນ້ຳຊຸບໄກ່ເນາະ ນ້ຳແກງໄກ່ ແກງໄກ່ແຊບໆເນາະ. ມັນງ່າຍໆເດ້ ເຮັດກິນເອງຢູ່ບ້ານເນາະ, ອາກາດຮ້ອນເນາະ. ມາເດີ ກິນນຳກັນເດີພີ່ນ້ອງເດີ. ເຂົ້າສີເຫຼືອງງາມຂະໜາດ ຫອມຂະໜາດເນາະ ເຂົ້າເນາະ. ຫອມເດີພີ່ນ້ອງເດີ. ມາ ຄ່ອຍຄ່ຳຍາມແລງ ແຊບໆ. ແລ້ວເຈ້ເພິ່ນຈັດໃຫ້ເຕັມໆເລີຍ ໄຂ່ໄກ່. ມາເດີ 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 ແຊບໆນຳກັນ. ແຊບຫຼາຍ ແຊບຫຼາຍ ຫອມອີກເນາະ. ດຽວຈະມີຄລິບໂຕທີ່ເຮັດ ຂັ້ນຕອນເຮັດເຂົ້າມັນໄກ່ໃຫ້ເບິ່ງນຳນະ. ສ່ວນຄລິບເຮັດແຈ່ວນີ້ບໍ່ທັນເນາະ, ດຽວຈະເອົາມາໃຫ້ຢູ່ໃຕ້ຄອມເມັນເດີ ຜູ້ໃດຢາກໄດ້ສູດແຈ່ວແຊບໆນຳ. ຝາກຕິດຕາມ ກົດໄລກົດແຊເນາະ. ຖ້າວ່າຄລິບທີ່ຂ້ອຍກຳລັງຈະລົງໄປນີ້ເປັນສູດເຂົ້າມັນໄກ່ເນາະ ມີຄົນຕິດຕາມ ກົດໄລ ກົດຫຼາຍ ຄອມເມັນຫຼາຍ ຮອດອັນນ່າ ບໍ່ຫຼາຍດອກ ເພາະວ່າເຮົາມືໃໝ່ ເຮົາເອົາປະມານ